ອັນນີ້ມັນລົດລຸ້ນໃດວະ? ລົດຕີນດຽວກໍມີບາດນີ້ ຄັກເດ້ນີ້ນະ. ວິວແລງໆ ຣັດເຊຍເດີ. ປ້າດ ລະດູນີ້ລະແມ່ນນີ້ແຫຼະ ຄົນຣັດເຊຍພີ່ນ້ອງເອີຍ ຕາປວດຕາຍ່າງ ຜູ້ສາວກໍງາມ ຜູ້ບ່າວກໍຫຼໍ່ ອາກາດກໍດີລະດູນີ້ນະພີ່ນ້ອງເອີຍ ຍ່າງຫຼິ້ນ ເບິ່ງຫຼາຍໆມຸມຢູ່ບ້ານເພິ່ນ ຊີວິດໃນຣັດເຊຍພີ່ນ້ອງເອີຍ. ຄັນມີເວລາດີໆ ກໍຖືວ່າຄັກ ຍ່າງຫຼິ້ນຍ່າງຫົວ. ຊື້ອັນນີ້ໄປຂີ່ຢູ່ບ້ານເຮົາເນາະ ຕິວໆໆໆ ນຳຫົນທາງຫັ້ນ. ຟ້າຍາມແລງໃນຣັດເຊຍພີ່ນ້ອງ ອາກາດຍາມແລງ ວິວແລງໆ ມາຍ່າງຫຼິ້ນ ໂອ້ ເມື່ອຍຍ່າງລະ ນັ່ງຈັກບຶດກ່ອນ. ຄັກ ຊີວິດບ້ານເພິ່ນຍາມແລງມ່ວນເດ້. ຄົນບ້ານເພິ່ນເລີກວຽກເລີກງານແລ້ວມາອອກກຳລັງກາຍ. ອາກາດກໍຖືວ່າດີແຮງ. ຕົ້ນໄມ້ຂຽວອ່ອນ ໂອ້ ຄັກ. ແຖວນີ້ແມ່ນຕົ້ນແອັບເປິ້ນໝົດເລີຍນີ້. ຍາມນັ້ນມາແລ້ວແມ່ນເອົາໝາກແອັບເປິ້ນນ້ອຍໄປຕຳກິນໝາກສົ້ມພີ່ນ້ອງເອີຍ. ເພາະວ່າບໍ່ມີໝາກສົ້ມໄດ້ກິນແບບນີ້ເລີຍ. ຮອດຍາມນັ້ນມານະ ມັນເປັນໝາກນ້ອຍ ເຮົາເອົາໄປຕຳກໍໄດ້ພີ່ນ້ອງ ແຊບຄືກັນ. ກໍພໍແກ້ໄຂໄດ້ ຄືຢູ່ບ້ານເຮົາເນາະ ບໍ່ມີໝາກຂາມເດ້. ຮ້ານຂາຍໝາກໄມ້ແຄມທາງ. ເອົາ ດີແລງໆ ພີ່ນ້ອງ ພາຍ່າງຈັກໜ້ອຍ ຍ່າງຫຼິ້ນເບິ່ງບ້ານເພິ່ນເນາະ ຕອນແລງ. ຟ້າຍາມແລງ. ຊີ້ແຫຼະພີ່ນ້ອງ ຊີວິດໃນຣັດເຊຍພີ່ນ້ອງເອີຍ ເພິ່ນມີຄວາມສຸກຂະໜາດໃດ ລະດູແລ້ງຊີ້ ຄົນຣັດເຊຍນະ. ເບິ່ງຜູ້ເຖົ້າກໍມີ ຫົວເປິຫົວເປີ້ນ ເພິ່ນມັກພີ່ນ້ອງເອີຍ ຄົນຣັດເຊຍນະ ເພິ່ນມັກລະດູຮ້ອນ. ສົມພໍເຮົາເຫັນເພິ່ນຖາມຄົນຣັດເຊຍວ່າ ເພິ່ນມັກໄປທ່ຽວປະເທດໄທພີ່ນ້ອງ ເພິ່ນມັກໄປທ່ຽວພູເກັດ. ເຫັນເຂົາເຈົ້າວ່າເຂົາເຈົ້າຮູ້ຈັກພູເກັດ ເພິ່ນໄປທ່ຽວຫຼາຍເດ້. ແຕ່ເຮົາກໍບໍ່ຮູ້ເນາະ ຖ້າມີຄົນໄທໄດ້ເຫັນຄລິບນີ້ກໍຝາກເມັ້ນແດ່ເດີ ວ່າມີແທ້ບໍ່ພີ່ນ້ອງ ຄົນຣັດເຊຍເພິ່ນໄປທ່ຽວປະເທດໄທ ເພິ່ນວ່າເປັນຈຳນວນຫຼາຍເດ້ ຕາມເພິ່ນວ່າ. ເຮົາກໍຖາມເພິ່ນຄ່າວໆເນາະ ເພິ່ນວ່າເພິ່ນຮູ້ປະເທດໄທ ຮູ້ພູເກັດ ເພິ່ນໄປທ່ຽວ ເພິ່ນວ່າ. ມາຈົນຄ່ຳແລ້ວ ເລາະຫຼາຍຄ່ຳແລ້ວພີ່ນ້ອງເອີຍ ໄຕ້ໄຟແລ້ວເດນີ້. 9 ໂມງໄດ໋ນີ້ພີ່ນ້ອງ 9 ໂມງແລງເປັນຈັ່ງຊີ້ເດ້. ບ້ານເພິ່ນບໍ່ໄດ້ຄ່ຳເດ້ພີ່ນ້ອງ ບໍ່ໄດ້ມືດ. ລະດູແລ້ງເກືອບບໍ່ມີກາງຄືນເດ້. ຮອດເດືອນ 6 ທ້າຍເດືອນ 6 ນີ້ເກືອບບໍ່ມີກາງຄືນເລີຍແຫຼະ ອາກາດ. ສະອາດງາມຕາ. 9 ໂມງ 10 ໂມງ ຄົນບ້ານເພິ່ນຍັງຍ່າງຫຼິ້ນເດ້. ມັນຍັງບໍ່ຄ່ຳນະພີ່ນ້ອງ ຢູ່ຣັດເຊຍນະ. ເປັນຫຍັງອາກາດບໍ່ຄ່ຳໃນຊ່ວງນີ້ນະ? ລະດູຮ້ອນມາບ້ານເພິ່ນບໍ່ຄ່ຳບໍ່ມືດເລີຍ. ກາງຄືນເກືອບຈະບໍ່ມີລະ ແຕ່ 2-3 ຊົ່ວໂມງພີ່ນ້ອງເອີຍ. ຕໍ່ໄປແຮ່ງມີແຕ່ຊົ່ວໂມງດຽວ ຕອນ 1 ໂມງກັບ 2 ໂມງໜ້ອຍໜຶ່ງ ເພາະວ່າ 3 ໂມງກໍເລີ່ມແຈ້ງອີກລະ. ນ້ອງຊິແວ່ຮ້ານ ຍ່າງເມື່ອຍລະ ຊິຊອກຊື້ນ້ຳກິນກ່ອນ. ປ້າ ເມື່ອຍຍ່າງພີ່ນ້ອງ ເຫື່ອຈົນອອກລະ. ຍ່າງຫຼາຍເຕີບມື້ນີ້ ອອກກຳລັງກາຍຍາມແລງ. ຊິແວ່ຮ້ານກ່ອນພີ່ນ້ອງ ແວ່ຮ້ານຊື້ອາຫານໄປກິນແລງກ່ອນ. ກໍຢາກກິນນ້ຳເດ້ ຊອກຊື້ນ້ຳກ່ອນເນາະ ເມື່ອຍໄດ໋ເດ້. ໂອ້ ຕະຫຼາດກໍເຕັມ ໂອ້ ຄົນຫຼາຍແທ້ ລົດຫຼາຍແທ້. ຮ້ານຢູ່ນີ້ແມ່ນຮ້ານນ້ອຍໆເດ້ ຮ້ານຂາຍງົວພີ່ນ້ອງ ຮ້ານຂາຍຊີ້ນໝູ ຊີ້ນງົວ ແຕ່ລົດລາງດຽວ ແຖວນີ້ລົດຫຼາຍຂະໜາດແຖວນີ້. ຊິໄປແວ່ຮ້ານທາງໜ້າເບິ່ງ ຖ້າຄັນມີແນວກິນເຮົາກໍຊິຊື້ໄປເຮັດກິນແລງພີ່ນ້ອງ. ລົດລາງຫຼາຍແຖວນີ້ ເນີ້ຍ ລົດລາງ ລົດຍົນບ້ານເພິ່ນໃຊ້ພີ່ນ້ອງເອີຍ ຈະໃຊ້ແບບເປັນແນວນີ້. ສ່ວນຫຼາຍຈະເປັນແບບເປັນລົດຕູ້ພີ່ນ້ອງ ລົດທ້າຍກະບະບໍ່ມີດອກພີ່ນ້ອງ ຢູ່ບ້ານເພິ່ນ. ແຖວນີ້ກໍຈະມີຕຶກແດ່ ແລ້ວກໍສະເພາະລົດຫຼາຍເດ້ ແລ້ວກໍລົດກໍຢູ່ໝໍ້ຮ້ານນີ້. ມັນມີຮ້ານຕົວນີ້ຢູ່ນີ້ພີ່ນ້ອງ ແຖວນີ້. ເຮົາຊິເຂົ້າໄປໃນຮ້ານກ່ອນເດີ ເບິ່ງອາຫານໄປກິນແລງກ່ອນ ຊື້ເອັນໄປຈືນ. ປິດລະພີ່ນ້ອງເອີຍ ຮ້ານເພິ່ນປິດລະ. ໄປ ບໍ່ໄດ້ກິນກໍເບິ່ງຮ້ານໃໝ່. ຊື້ນ້ຳພີ່ນ້ອງ ວ່າຊິເອົາຊີ້ນໝູກັບ ຫຼືວ່າໜັງ. ມື້ນັ້ນເຮົາມາຊື້ເປັນເອັນພີ່ນ້ອງ ເອັນງົວບໍ່ແພງ 50 ພັນນີ້ແມ່ນ ໂອ້ຍ ກິນໄດ້ສອງສາມມື້ພີ່ນ້ອງ ເປັນເອັນນະ. ເຮົາເອົາໄປທອດ ແລ້ວກໍໃສ່ເຂົ້າໄປກິນບ່ອນເຮັດວຽກ ວ່າສະບາຍ. ຄັນແມ່ນກິນຊີ້ນກິນປາຢູ່ບ້ານເພິ່ນນີ້ແມ່ນສະບາຍ. ຫາກຢ່າໄປກິນເປັນເນື້ອສົດເດີ ເນື້ອສົດໆຫັ້ນແພງພີ່ນ້ອງເອີຍ ເປັນເນື້ອງົວສົດໆຫັ້ນແພງກວ່າບ້ານເຮົາເກືອບໂລໜຶ່ງ 200,000 ປາຍພຸ້ນນະ. ເພິ່ນຈະກິນເປັນເນື້ອສົດຫັ້ນເນາະພີ່ນ້ອງ ເພິ່ນເອົາໄປໃສ່ແບບເປັນເຂົ້າຈີ່ ເພິ່ນກິນແບບເປັນສະເຕັກອັນນັ້ນຫັ້ນນະ. ມັນກໍບໍ່ຮູ້ເຂົ້າຈີ່ບັນເຕ້ຊະ ກໍບໍ່ຮູ້ຈັກ ເຮົາກໍບໍ່ຮູ້ຈັກຊິເວົ້າ. ເພິ່ນຈະໄປໃສ່ແບບມີເຂົ້າຈີ່ ແລ້ວກໍມີຊີ້ນ ແລ້ວກໍມີໝາກແຕງເປັນຜັກຢູ່ທາງເທິງ ແລ້ວແມ່ນກິນແບບນັ້ນບ້ານເພິ່ນ. ເອົາໄປຊອກຊື້ນ້ຳພີ່ນ້ອງ ເມື່ອຍ ຍ່າງຫຼາຍລະ ບໍ່ໄດ້ຂີ່ລົດເມມື້ນີ້ນະ ຍ່າງເອົາ ຕ່າງອອກກຳລັງກາຍເດ້. ເອົາ ຂອບໃຈທຸກຄົນທີ່ມາຕິດຕາມໃຫ້ກຳລັງໃຈເດີ ເຮົາໃຊ້ຊີວິດຢູ່ທີ່ຣັດເຊຍນີ້ເນາະພີ່ນ້ອງເອີຍ. ຂອບໃຈຫຼາຍໆ ຂອບໃຈຈິງ ຈາກຫົວໃຈທີ່ພີ່ນ້ອງຊາວໄທ ແລ້ວກໍພີ່ນ້ອງທາງບ້ານເຮົາໃຫ້ກຳລັງໃຈຕິດຕາມຮັບຊົມຄລິບ ຖືວ່າມີຍອດວິວທີ່ດີເນາະພີ່ນ້ອງເອີຍ. ເພິ່ນກໍເອົາລົງຄລິບໃດ ເພິ່ນກໍມາເມັ້ນທັກທາຍເຮົາຕະຫຼອດ ເຮົາກໍຂອບໃຈ ຂອບໃຈຫຼາຍໆ ທີ່ເພິ່ນໃຫ້ກຳລັງໃຈເຮົາໃຊ້ຊີວິດຢູ່ຣັດເຊຍເນາະ. ອັນໃດເປັນຕາຖ່າຍ ແນວໃດງາມໆ ເຮົາກໍຊິຖ່າຍໃຫ້ເບິ່ງພີ່ນ້ອງ. ສ່ວນຫຼາຍເຮົາກໍມາຜູ້ດຽວພີ່ນ້ອງເອີຍ. ສ່ວນຫຼາຍໄປກັບໝູ່ກໍສ່ວນຫຼາຍກໍມີແຕ່ໄປຕະຫຼາດ ຫຼືວ່າໄປທ່ຽວ ໄປຍ່າງຫຼິ້ນຫ້າງຊີ້. ແລ້ວເວລາໄປຍ່າງຫຼິ້ນທຳມະດາ ເຮົາກໍມາຜູ້ດຽວ. ໝູ່ກໍແຕ່ງກິນຖ້າເຮົາຢູ່ເຮືອນ ໝູ່ກໍໃຫ້ກຳລັງໃຈຮັບຊົມຄລິບເອົາ. ເພິ່ນມັກເພິ່ນກໍແຊຊ່ອຍ. ແຕ່ເຮົານີ້ກໍເປັນສາຍເດີນ ແບບເດີນຜູ້ດຽວເລີຍ ມັກເດີນ ເພື່ອໄດ້ຄລິບໄປໃຫ້ພີ່ນ້ອງໄດ້ເບິ່ງຊັ້ນຊະ ທຸກມື້ ຊີວິດໃນຣັດເຊຍຫັ້ນເນາະພີ່ນ້ອງ. ເອົາ ຖ້າຂ້າມໄຟແດງເມືອໄປ ຊິໄປຫາຮ້ານ ຊິຊອກຊື້ນ້ຳກ່ອນພີ່ນ້ອງ ເພື່ອເອົານ້ຳໄປກິນແລ້ວມື້ແລງ ເມື່ອຍ ນັ່ງຕັດຄລິບແລ້ວກໍກິນນ້ຳ.